ພີ່ນ້ອງ ພີ່ນ້ອງ ມາເບິ່ງປາຕີນມອງໃຫຍ່ ປາສູດ ປາສູດ ປາສູດໃຫຍ່ພຸ້ນນະ ປາດ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ. ມາ ບາດນີ້ພາໃສ່ມອງຕົວະ ຫາຢູ່ຫາກິນຄືເກົ່າເນາະພີ່ນ້ອງເນາະ. ມື້ນີ້ສະຫຼອງມອງໃໝ່ເດີ ຊື້ອັນມອງ 5 ເຊັນມາ. ໄປບາດນີ້ລຸຍ. ນ້ຳກະເລີ່ມແຫ້ງລົງແລ້ວພີ່ນ້ອງເອີຍ ໝ່ອງໃດກະມີແຕ່ໝ່ອງຕື້ນໆແຫຼະ ມັນກະເລີຍບໍ່ໄດ້ໃຊ້ຫຍັງເກາະ ທຸ່ນລອຍເຮົານະ ບໍ່ໄດ້ຂີ່ກະຕິກ ມັນເລີ່ມແຫ້ງລົງແຫຼະ ກະເລີຍບໍ່ໄດ້ໃຊ້ລະ. ອັນແປນຂະໜາດຂອງກະໄດ້ພີ່ນ້ອງເອີຍ ໝ່ອງໃດກະໝ່ອງເຂົາກັດດາງ ໝ່ອງເຂົາຫວ່ານແຫເບິດ ໝ່ອງໃດເຂົາກະຮື້ຂຶ້ນເບິດ ຫາໝ່ອງໃສ່ກະຍາກໆໄດ໋ດຽວນີ້ນະ ຫາໝ່ອງໃສ່ມອງກະໄດ້ຍາກແຮງ. ອັນນີ້ສາວພຽວໃສ່ມອງອັນ 3 ເຊັນກ່ອນເດີ ອັນນີ້ມອງ 3 ເຊັນເດີ ແຕ່ມັນກະຍັງໃໝ່ຢູ່ ແຕ່ຊື້ມອງ 5 ເຊັນມາໃໝ່ມື້ນີ້ນະ. ນີ້ກຳລັງໃສ່ນີ້ ອັນນີ້ມອງ 5 ເຊັນ ແລ້ວກະມາໃສ່ມອງ 3 ເຊັນ ກະຊິບໍ່ໄດ້ຖ່າຍດົນຫັ້ນນະ ຖ່າຍແປັບໆ ແລ້ວກະອັນມັນແປນພີ່ນ້ອງເອີຍ ຂອງກະໄດ້ ເຂົາຮື້ຫວ່ານແຫເບິດ ມັນກະເລີຍແປນ ກະເລີຍປາຈັກຊິໄປຢູ່ແຈໃດກະບໍ່ຈັກຄືກັນລະ ປາກະໄດ້ ແຕ່ມັນກະຊິພໍໄດ້ປີ້ງໄດ້ຢູ່ໄດ້ກິນຢູ່ຕິເນາະ. ເອົາ ມາຮັບຊົມໄປພ້ອມໆກັນ ຈັ່ງໃດ ກະໃສ່ມອງ 5 ເຊັນ ແລ້ວກະມອງ 3 ເຊັນເຄິ່ງ ກະມອງ 3 ເຊັນຫັ້ນລະພີ່ນ້ອງ. ເຮົາກະໃສ່ຮຽບຮ້ອຍແລ້ວເນາະ ບາດນີ້ສາວພຽວຮູ້ສຶກວ່າປາມັນຕິດນະພີ່ນ້ອງ ສາວພຽວກະເລີຍຊິຢາມເບິ່ງເນາະ ຊິຢາມໄປເບິ່ງວ່າປາຫຍັງຕິດ ຮູ້ສຶກວ່າປ້ອມມອງຕີງຫັ້ນນະ. ໄປພີ່ນ້ອງ ມາລຸ້ນມາຊົມໄປນຳກັນ ເບິ່ງໄປນຳກັນ ຊິໝານຄືມື້ນັ້ນບໍ່? ນີ້ໆໆ ໝານແລ້ວ. ມື້ນີ້ສາວພຽວໄດ້ພາກເອົາເດີພີ່ນ້ອງ ເພາະວ່າລືມເອົາໄມໄປ ມັນບໍ່ຄ່ອຍຄັກປານໃດພາກນີ້ ບໍ່ຄືເວົ້າສົດໆ. ນີ້ ສາວພຽວແນມມາເຫັນປ້ອມມອງຕີງ ປາຕິດແທ້ໆຫວາ ນີ້. ອັນນີ້ປາຕະພຽນນະພີ່ນ້ອງ ໂຕແລກແຫກໝານນີ້ ເຫັນປ້ອມມອງຕີງໄກໆ. ໂຕນີ້ນະ ເຫັນປ້ອມມອງຕີງຍັງບໍ່ທັນໃສ່ແລ້ວພຸ້ນນະ ຕັ້ງແຕ່ບໍ່ທັນໃສ່ແລ້ວ ກະເລີຍເຫັນອັນມັນຕີງ ກະເລີຍແບບໃສ່ແລ້ວ ເລີຍຍ່າງກັບມາເບິ່ງ ກະປາຕິດອີ່ຫຼີເນາະ ກະຄືປາຕະພຽນ. ແລ້ວກະມາອີກທາງໜ້າອີກ ເຫັນມັນຕີງອີກພີ່ນ້ອງ ມາລຸ້ນນຳກັນວ່າປາອີ່ຫຍັງເນາະ ຕື່ນເຕັ້ນຂະໜາດດຽວນີ້. ປາສູດເນາະພີ່ນ້ອງ ໄດ້ປາສູດ ອັນມອງ 3 ເຊັນເຄິ່ງເດີໂຕນີ້ ນີ້ ປາສູດບັກງາມໆໜຶ່ງ ໃສ່ແລ້ວ ແລ້ວກະຕິດເລີຍ ອັນນີ້ຄືກັນກັບມື້ນັ້ນເລີຍ. ເພິ່ນໄດ້ປາ ຍິ້ມເປີຍ ຍິ້ມເປີຍ ໄດ້ສອງໂຕແລ້ວວ່າຊັ້ນ ຊູນິ້ວ. ໝ່ອງນີ້ອີກ ຫຍັບມາໝ່ອງນີ້ ຕິດສາມໂຕພີ່ນ້ອງ ໝ່ອງນີ້ນະ ສາມໂຕເລີຍ ແບບຈຸ້ມໝ່ອງດຽວ ສົງໄສມັນຊິຊວນກັນໄປເບິ່ງໝໍລຳຕິບໍ ມາເປັນໝູ່ສາມໂຕເລີຍໝ່ອງນີ້ນະ ຄັກຂະໜາດເລີຍ. ນ້ຳເຫັນບໍ່ພີ່ນ້ອງ ຕື້ນໆ ພຽງເອົາຫົວເຂົ່າສາວພຽວໜຶ່ງ ຕື້ນແຮງນ້ຳນະ ເພາະວ່າມັນຍາມແລ້ງເນາະ ມັນກະລົດລົງຫຼາຍນ້ຳນະ ຕື້ນຄັກນ້ຳນະ. ເອົ້າ ມື້ນີ້ກະລອງຢາມເບິ່ງ ເພາະວ່າເຫັນປ້ອມມອງຕີງ ກະເລີຍຊິຢາມໄປເລື້ອຍໆ ຈົນຮອດມອງໃຫຍ່ມອງອັນນັ້ນພຸ້ນແຫຼະ ຢາມເບິ່ງເລື້ອຍໆເລີຍ ບາງເທື່ອມັນຕິດໄປນຳກັນເນາະພີ່ນ້ອງເນາະ. ນີ້ກະປົດເອົາສົດໆແບບນີ້ເລີຍ ວ່າຊິຈົ່ງໄວ້ມື້ອື່ນຢ້ານມັນຫຼຸດເນາະ ເພາະວ່າມັນຕິດຫຼາຍໂຕ ກະເລີຍຊິປົດເອົາເລີຍເນາະ. ອັນນີ້ເປັນມອງ 3 ເຊັນເຄິ່ງໂຕນີ້ ມາຖ້າລຸ້ນໄປນຳກັນອີກນີ້ພີ່ນ້ອງ. ອັນນີ້ມອງ 5 ເຊັນເດີ ຫວິ ປາສູດ ປາດ ປາສູດ ໂຕບັກງາມໜຶ່ງ ມານະ ມອງ 5 ເຊັນກະໝານນຳເຂົາ. ອັນນີ້ມອງໃໝ່ເດ້ພີ່ນ້ອງ ໂຕນີ້ນະ ກະຄືແບບແຫກໝານ ແຫກໝານມອງໃໝ່ເລີຍ ໂຕແລກແຫກໝານ ແຕ່ໂຕໜຶ່ງ ມອງໃຫຍ່ນະ ພໍດີແຫກໝານພໍດີເນາະ ກະເລີຍເອົາຈັດຕົວະ ເພາະວ່າອັນມັນຊິຫຼຸດເນາະ ກະປົດໄປນຳກັນ ເອົາເມືອນຳກັນເລີຍ. ອັນນີ້ເປັນມອງໃໝ່ ແຫກໝານພໍດີ ປາສູດໂຕງາມໆເດ້ພີ່ນ້ອງ. ນ້ຳກະບໍ່ຄ່ອຍເລິກແດ່ ກະເລີຍຫາມອງໃສ່ຍາກ ມອງໃຫຍ່ກະໄດ້ ຢ້ານແຕ່ກະປູຫັ້ນແຫຼະຊິເຕັມພື້ນມັນ. ມາພີ່ນ້ອງ ມາມອງໂຕອັນ 3 ເຊັນອັນນີ້ນະ ປາສູດນີ້ລະ ປາສູດຫຼາຍໆ ກະເບິ່ງມັນບໍ່ຄ່ອຍມີເຫີ ບໍ່ຄ່ອຍຫຍັງ ກະຢ້ານບໍ່ມີປາໄດ໋ ສາວພຽວກະໄດ້ ແຕ່ກະມັນກະມີຢູ່ຄືເກົ່ານະ ມັນກະພໍໄດ້ຢູ່. ເອົ້າ ເຮົາກະຊິປົດເມືອ ເອົາເມືອເລີຍ ປົດໄປປົດມາໄດ້ຫຼາຍເຕີບພີ່ນ້ອງເອີຍ ກໍເລີຍ ໂອ້ ເຫຼືອກິນພຸ້ນແຫຼະ ປົດນະ ໄດ້ຫຼາຍເຕີບ ແລ້ວກະກິນກະບໍ່ເບິດ ແລ້ວກະຄືວ່າດິນຢູ່ທາງໜ້າອີກ ມາເບິ່ງນຳກັນອີກພີ່ນ້ອງ ພີ່ນ້ອງ ນັ້ນ ອັນນີ້ກະປາສູດພີ່ນ້ອງ ມີແຕ່ປາສູດແໝ ແຕ່ລະເທື່ອສາວພຽວໃສ່ມອງກໍບໍ່ຄ່ອຍໄດ້ຫຼາຍປານນີ້ ມື້ນີ້ແບບວ່າມີແຕ່ປາສູດເລີຍ ມີແຕ່ໂຕງາມໆ ປາສູດກໍໄດ້ ປາສູດນີ້ນະ ເນື້ອມັນຈະຫຼາຍເນາະ ຂີ້ມັນບໍ່ຫຼາຍຄືປາຢ່າງອື່ນ ເນື້ອຫຼາຍຂີ້ໜ້ອຍ ສາວພຽວມັກປາອັນນີ້ແຫຼະພີ່ນ້ອງ ມີແຕ່ໂຕງາມໆ ໄດ້ປາຍິ້ມເປີ້ຍຍິ້ມເປີ້ຍ ມາອີກພີ່ນ້ອງ ມັນກໍຍັງດີ້ນຢູ່ໝ່ອງນີ້ອີກ ເລື້ອຍໆເລີຍ ຖືກມາເລື້ອຍໆ ອັນນີ້ມອງ 3 ເຊັນນັ້ນນະ ເຫັນບໍ່ ທາງໜ້ານະ ແບບວ່າຢ່າງມັນເລີຍ ແຕ່ວ່າສາວພຽວມາພາກເອົານີ້ບໍ່ຄ່ອຍມັນປານໃດ ແຕ່ວ່າຖ້າວ່າເອົາໄມ້ໄປກໍຊິມັນກວ່ານີ້ຢູ່ ນີ້ພີ່ນ້ອງ ອັນນີ້ກໍສາມໂຕຕິດຈຸ້ມກັນອີກ ອັນນີ້ກໍຊິພາກັນໄປເບິ່ງໝໍລຳອີກ ສາມໂຕມານຳກັນອີກ ອັນນີ້ກໍຄັກຂະໜາດ ໝານອີກແລ້ວອີເຈີຍ ເທື່ອນີ້ກໍເປັນເທື່ອທີສອງເນາະ ທີ່ວ່າເຮົາໃສ່ແລ້ວ ແລ້ວກໍຢາມເບິ່ງ ແລ້ວກໍໄດ້ປາຄືກັນກັບມື້ນັ້ນເລີຍ ມື້ນັ້ນກໍໝານ ແລ້ວກໍມ່ວນພ້ອມເດ້ ຖ້າເຮົາໃສ່ແລ້ວເຮົາກໍຢາມເບິ່ງຫັ້ນນະ ມັນໃສ່ແລ້ວ ແລ້ວກໍຕິດ ໃສ່ປຸບຕິດປັບ ມັນກໍບໍ່ໄດ້ທຸກເທື່ອໃດ໋ພີ່ນ້ອງ ທີ່ປາຕິດ ຫຍັງເກາະ ໃສ່ແລ້ວ ແລ້ວກໍປາຕິດແບບນີ້ນະ ບາງເທື່ອໃສ່ແລ້ວກໍບໍ່ມີປາຕິດ ກໍມີຫຼາຍເທື່ອ ສ່ວນຫຼາຍກໍໃສ່ກໍບໍ່ຄ່ອຍຕິດຫັ້ນນະ ມັນກໍຕື່ນເຊົ້າມາຈັ່ງຕິດ ແຕ່ກໍມີແຕ່ສອງເທື່ອນີ້ແຫຼະທີ່ມັນປາຕິດ ທີ່ເຮົາໄດ້ຢາມກັບແບບນີ້ເນາະ ແລ້ວກໍນັ້ນແຫຼະ ໂຕນີ້ເປັນມອງສຸດທ້າຍເລີຍເດີພີ່ນ້ອງ ໄດ້ຫຼາຍເຕີບເຜີຍປາ ມີໂຕງາມໆ ສົດໆເລີຍແບບນີ້ນະ ເອົ້າ ພີ່ນ້ອງເອີຍ ລຸ້ນໄປນຳກັນເນາະ ມື້ນີ້ກະໝານ ໃສ່ແລ້ວ ແລ້ວກໍໝານນີ້ ຍັງອີກ ໂຊນນີ້ອີກ ໄດ້ເລື້ອຍໆເລີຍພີ່ນ້ອງ ຄືກັນແຫຼະກັບມື້ນັ້ນນະ ປານະ ຄືກັນກັບມື້ທີ່ສາວພຽວຢາມ ອັນນີ້ເປັນວັງເຕົ້ານ້ອຍເດີພີ່ນ້ອງ ວັງທີ່ສາວພຽວເຄີຍໄດ້ເຕົ້ານ້ອຍນະ ທີ່ມັນຕິດຫັ້ນນະ ເຮົາກໍຍ້າຍໄປຍ້າຍມາໝ່ອງແຖວນີ້ແຫຼະ ມັນກໍວົນວຽນຢູ່ແຖວນີ້ແຫຼະ ທີ່ໃສ່ມອງກໍໄດ້ ເພາະວ່າສ່ວນຫຼາຍກໍມັນແຫ້ງ ມັນຕື້ນຫຼາຍ ເຮົາກໍໃສ່ ມັນກໍກະປູຫັ້ນນະ ຖ້າມັນຕື້ນຫຼາຍກໍຖືກກະປູ ມັນກໍຊິຂາດ ຖ້າກະປູໜີບກໍໄດ້ ອັນນີ້ກໍເບິ່ງແມ ນ້ຳຕື້ນ ຕື້ນພຽງໜ້າແຂ້ງໜຶ່ງ ຕື້ນແຮງ ບໍ່ມີຮອດໝ່ອງໃສ່ມອງລະພີ່ນ້ອງເອີຍ ແຕ່ວ່າໃຫ້ມັນແຫ້ງຂອດບໍ່ ກໍບໍ່ແຫ້ງຂອດດອກ ແຕ່ວ່າມັນເລີ່ມຕື້ນຄັກຫັ້ນນະ ມັນກໍເລີຍຫາໝ່ອງໃສ່ຍາກ ແລ້ວກໍໝ່ອງຄົນກັດດາງ ຫວ່ານແຫ ໝຸດປຸ້ຍໆ ເຂົາເຮັດນະ ໂອ້ຍ ຄົນຫາຫຼາຍເຮີ້ຍ ມາພີ່ນ້ອງ ມື້ນີ້ກໍເລີ່ມສຸດທ້າຍແລ້ວເນາະ ນີ້ກໍຖືກປາເຂັງສອງໂຕ ໝ່ອງນີ້ກໍໄດ້ ອັນນີ້ໝ່ອງສຸດທ້າຍແລ້ວ ເຮົາກໍຊິເມືອນະ ຖືກປາເຂັງສອງໂຕ ນີ້ ສອງສ່ຽວຄືກັນ ອັນນີ້ກໍໄດ້ ໝານແຮງມື້ນີ້ກໍໄດ້ ມັນກໍບໍ່ໄດ້ທຸກເທື່ອເດ້ ທີ່ວ່າໃສ່ປຸບແລ້ວກໍມີປາມາຕິດແບບນີ້ ບາງເທື່ອມັນກໍບໍ່ໄດ້ຕິດແບບນີ້ເດ້ພີ່ນ້ອງ ມັນເປັນບາງມື້ຫັ້ນນະ ທີ່ເຮົາມາໃສ່ກໍສ່ວນໜ້ອຍດອກ ທີ່ມັນໃສ່ແລ້ວ ແລ້ວກໍຢາມເບິ່ງ ແລ້ວກໍມັນກໍຕິດຫັ້ນນະ ມາບັດນີ້ຂຶ້ນມາເທິງແລ້ວ ມາເບິ່ງເນາະ ຜົນງານລວມເຮົາພຸ້ນນະພີ່ນ້ອງ ປາບັກຫຼາຍເນາະ ພຸ້ນນະ ປາສູດ ມີແຕ່ປາສູດ ເຫັນໄໝ ບັກງາມໆໜຶ່ງ ປາສູດໂຕນີ້ກໍຕິດມອງ 5 ເຊັນ ບັກຫຼາຍໜຶ່ງພຸ້ນນະ ມີແຕ່ໂຕສົດໆ ປານະ ມີແຕ່ປາສູດມື້ນີ້ ຫັ້ນແຫຼະ ອັນນີ້ລອບໃສ່ແລ້ວ ແລ້ວກໍຢາມ ໄດ້ບັກຫຼາຍປານນີ້ ເຮົາກໍມາຖ້າລຸ້ນມື້ອື່ນກັນເນາະ ວ່າມັນຊິໝານຄືຕອນເທື່ອນີ້ບໍ່ ໄປພີ່ນ້ອງ ເມືອບັດນີ້ ຖ້າລຸ້ນຄລິບໜ້າ ວ່າຕອນມາຢາມຕອນເຊົ້າເນາະ ໄປ ບາຍບາຍ.